ທັກທາຍສະບາຍດີ ນັກລົງທຶນ ຫຼື ຜູ້ທີ່ສົນໃຈໃນການລົງທຶນເນາະ. ມາພໍ້ກັນອີກແລ້ວກັບຊ່ອງຫຸ້ນເມກາເນາະ, ຜູ້ທີ່ໃຫ້ຄວາມຮູ້ກ່ຽວກັບການເງິນການລົງທຶນ, ການລົງທຶນໃນຫຸ້ນເມກາເນາະ. ຄລິບນີ້ເຮັດຂຶ້ນມາເພື່ອຢາກໃຫ້ນັກລົງທຶນເຮົາ ຫຼື ຜູ້ທີ່ສົນໃຈໃນການລົງທຶນນີ້ນະ ຮູ້ຈັກຄຳສັບກ່ຽວກັບການລົງທຶນເນາະ. ເພາະວ່າການທີ່ເຮົາຈະໄປອ່ານງົບການເງິນ, ເຮົາຈະໄປຫາຄວາມຮູ້, ເຮົາຈະໄປຟັງກູຣູຜູ້ທີ່ເຄີຍລົງທຶນຢູ່ແລ້ວຫັ້ນນະ ມາອະທິບາຍ ມາໃຫ້ຄວາມຮູ້ຕ່າງໆນີ້, ຄົນພວກນີ້ສ່ວນຫຼາຍເຂົາຈະເອົາຄຳສັບພວກນີ້ນີ້ນະ ໄປຊ້ອນໃນຄຳທີ່ເຂົາເວົ້າອອກມາ. ເພາະສະນັ້ນ ຖ້າເຮົາບໍ່ເຂົ້າໃຈຄຳສັບພວກນີ້ ເຮົາຈະຟັງເຂົາບໍ່ເຂົ້າໃຈເນາະ ແລະກະເຮົາຈະອ່ານງົບການເງິນອີ່ຫຍັງບໍ່ເຂົ້າໃຈ ຖ້າເຮົາບໍ່ເຂົ້າໃຈຄຳສັບພວກນີ້ນີ້ນະ. ເພາະສະນັ້ນ ມື້ນີ້ຂ້າພະເຈົ້າລວບລວມເອົາຄຳສັບທັງໝົດທີ່ຂ້າພະເຈົ້າເຄີຍຮູ້ເຄີຍເຫັນນີ້ນະ ມາໄວ້ໃນຄລິບນີ້ຄລິບດຽວເນາະ. ແນ່ນອນຢູ່ແລ້ວເນາະ ກ່ອນທີ່ເຮົາຈະລົງທຶນໃນຫຸ້ນເມກາ ຕ້ອງຮູ້ຈັກຄຳສັບພື້ນຖານກ່ອນ. ເຮົາຕ້ອງຮູ້ຈັກ ແລະກະເຂົ້າໃຈຄຳສັບພວກນີ້ກ່ອນ ຈຶ່ງຈະເຮັດໃຫ້ເຮົາ ໃນການລົງທຶນຂອງເຮົານີ້ນະ ເຮົາຈຶ່ງບໍ່ງົງເນາະ ແລະກະເຮົາເຂົ້າໃຈໃນການອ່ານງົບການເງິນຕ່າງໆ. ເຮົາຈະມາເບິ່ງຄຳສັບສຳລັບນັກລົງທຶນເນາະ, ມືໃໝ່ກໍວ່າໄດ້ ມືເກົ່າກໍຄວນຮູ້ເນາະ. ເພາະວ່າບາງຄົນ ຫຼາຍຄົນນີ້ ໂດຍສະເພາະແມ່ນໃນກຸ່ມນີ້ ສ່ວນຫຼາຍຂ້າພະເຈົ້າເຊື່ອວ່າເຂົາບໍ່ຄ່ອຍຮູ້ຈັກຄຳສັບພວກນີ້ເນາະ. ເຮົາມາເບິ່ງໜ້າທີໜຶ່ງ ຄຳວ່າໂບຣກເກີ. ໂບຣກເກີນີ້ຂ້າພະເຈົ້າເຄີຍເຮັດຄລິບຢູ່ແລ້ວເນາະ, ຄືຕົວກາງໃນການຊື້ຂາຍ. ເທຣດເດີນີ້ ຄົນທີ່ຊື້ແລ້ວກະຂາຍໄລຍະສັ້ນ ເອີ້ນວ່າຄົນເກັງກຳໄລຫັ້ນແຫຼະ. ເອັກເຊນ ຕົວນີ້ເນາະ ຕະຫຼາດຫຼັກຊັບ ຄວາມໝາຍມັນເດີ. ສະຕັອກ ແປວ່າຫຸ້ນເນາະ, ແຊ ຕົວນີ້ແປວ່າໜ່ວຍຂອງຫຸ້ນເນາະ. ອີຄວິຕີ ຕົວນີ້ໝາຍຄວາມວ່າສ່ວນຂອງຜູ້ຖືຫຸ້ນເນາະ. ມາເກັດ ແປວ່າຕະຫຼາດ, ມາເກັດແຄັບ ນີ້ມູນຄ່າຂອງຕະຫຼາດເນາະ ຫຼືວ່າມູນຄ່າຂອງບໍລິສັດເນາະ, ຕົວນີ້ມາເກັດແຄັບ ນີ້. ພວກນີ້ ໄນສ໌ ແນສແດັກ ເອສແອນພີ 500 ດາວໂຈນ ພວກນີ້ເປັນຕະຫຼາດຂອງຫຸ້ນເມກາເນາະ, ເປັນຕະຫຼາດໃຫຍ່ ເອີ້ນວ່າພວກດັດຊະນີໃຫຍ່ທີ່ເຮົາໄດ້ໃຊ້ ເຮົາຊື້ຂາຍນີ້ນະ, ເຮົາຊື້ຂາຍ ເຮົາຕ້ອງຊື້ຂາຍຂອງນີ້ແຫຼະ ຕະຫຼາດພວກນີ້ແຫຼະ. ບໍ່ວ່າບໍລິສັດນັ້ນຈະຈົດໃນດາວໂຈນ ຫຼື ເອສແອນພີ 500 ກໍຢ່າ ຫຼືວ່າໃນແນສແດັກເນາະ, ສ່ວນຫຼາຍຈະເປັນຕະຫຼາດໃຫຍ່ທີ່ສຸດນີ້ຄືແນສແດັກເນາະ. ຕິກເກີຊິມໂບ ຕົວນີ້ກໍຄືຊື່ຫຍໍ້ຂອງຫຸ້ນເນາະ, ເຊັ່ນ ໄມໂຄຣຊອບ ຊື່ຫຍໍ້ເອັສ ຂໍອະໄພເນາະ ເອັມເອັສເອັຟທີເນາະ, ເອັນວີເດຍ ກະເອັນວີດີເອ ຈັ່ງຊີ້ນະ. ພອດໂຟລິໂອ ນີ້ຄືພອດຂອງການລົງທຶນເນາະ, ພອດລົງທຶນຂອງເຮົາຫັ້ນແຫຼະ. ສ່ວນຫຼາຍເຮົາຈະເອີ້ນວ່າພອດ ພອດ ພອດເນາະ, ແຕ່ວ່າຊື່ເຕັມມັນພອດໂຟລິໂອເນາະທຸກຄົນ. ໄອພີໂອ ນີ້ ອັນນີ້ແມ່ນຂ້າພະເຈົ້າເອົາຕົວຫຍໍ້ມາຊື່ໆເດີ, ມັນຈະມີຊື່ເຕັມເນາະ. ໄອພີໂອ ນີ້ຄືການທີ່ບໍລິສັດນັ້ນເຂົ້າຕະຫຼາດຄັ້ງແລກເນາະ. ເຊັ່ນ ເຮົາເຫັນຂ່າວກ່ຽວກັບສະເປັກເອັກ ນີ້ນະ ຈະເຂົ້າຕະຫຼາດຫຸ້ນເນາະ, ເຂົາຈະບອກໂລດວ່າສະເປັກເອັກ ກຽມໄອພີໂອເນາະ. ເພາະສະນັ້ນ ສະແດງວ່າມັນຈະກຽມເຂົ້າຕະຫຼາດຄັ້ງແລກເນາະ, ຕະຫຼາດຂອງຫຸ້ນເມການີ້ແຫຼະ. ບລູຊິບ ນີ້ເປັນຫຸ້ນໃຫຍ່ທີ່ມີຄວາມໝັ້ນຄົງເນາະ. ມາເບິ່ງໜ້າທີສອງເນາະ, ຄຳສັບລາຄາຫຸ້ນໃນການຊື້ຂາຍນະທຸກຄົນ. ມາເກັດໄພຣສ໌ ລາຄາຕະຫຼາດເນາະ. ລິມິດອໍເດີ ມາເກັດອໍເດີ ນີ້ເຮົາຈະເຫັນເນາະ, ທຸກຄັ້ງທີ່ຂ້າພະເຈົ້າເຮັດຄລິບໃນການຊື້ຂາຍເນາະ, ຂ້າພະເຈົ້າໄດ້ອະທິບາຍ ຫຼືວ່າຄົນໃນກຸ່ມທີ່ຊື້ຫຸ້ນຂາຍຫຸ້ນຢູ່ແລ້ວເນາະ ກໍຈະເຫັນລິມິດອໍເດີ ແລ້ວກໍມາເກັດອໍເດີເລື້ອຍໆເນາະ. ລິມິດອໍເດີ ຄືລາຄາທີ່ເຮົາຢາກຊື້ຂາຍເນາະ, ລິມິດອໍເດີນີ້ນະ ເຮົາຕັ້ງລາຄາຊື້ລາຄາຂາຍໄດ້ເລີຍເນາະ, ເຮົາຢາກໄດ້ລາຄາໃດເຮົາກໍຕັ້ງເນາະ. ມາເກັດອໍເດີນີ້ຄືເຮົາຊື້ຂາຍທັນທີຕາມຕະຫຼາດເນາະ, ສະແດງວ່າໃນນາທີທີ່ເຈົ້າຕັ້ງມາເກັດອໍເດີໃນການຊື້ຂາຍນີ້ນະ, ຖ້າຫາກວ່າຕອນນັ້ນຫຸ້ນໂຕນັ້ນຢູ່ລາຄາໃດຫັ້ນນະ, ສະແດງວ່າເຈົ້າໄດ້ລາຄານັ້ນເລີຍເນາະ. ບິດນີ້ຄືລາຄາທີ່ຄົນຢາກຊື້ເນາະ, ສະແດງວ່າເຂົາຕັ້ງຊື້ ເຂົາຕັ້ງຊື້. ຖ້າເຈົ້າຢາກຂາຍ ເຈົ້າກໍຕ້ອງຂາຍຕາມນີ້ເນາະ, ເພາະວ່າເຂົາຕັ້ງຊື້ຢູ່ແລ້ວເນາະ. ອັນນີ້ ອາສ ໂຕນີ້ແມ່ນລາຄາທີ່ຄົນຢາກຂາຍເນາະ. ສະເປຣດ ໂຕນີ້ຄືສ່ວນຕ່າງຂອງບິດກັບອາສເນາະ. ວໍລຸ່ມນີ້ເຮົາເຫັນຕະຫຼອດເນາະ, ບໍ່ວ່າເຮົາຈະໄປຄລິກເບິ່ງຫຸ້ນໃດຕ່າງໆ ເຮົາຈະເຫັນຄຳວ່າວໍລຸ່ມເນາະ, ຫຼືວ່າອິນດິເຄເຕີຂອງບາງຄົນມັນຈະມີວໍລຸ່ມຢູ່ນຳເນາະ. ວໍລຸ່ມນີ້ໝາຍຄວາມວ່າປະລິມານໃນການຊື້ຂາຍເນາະ, ວ່າແຕ່ລະມື້ນັ້ນມັນຈະມີວໍລຸ່ມເທົ່າໃດ, ມັນມີປະລິມານໃນການຊື້ການຂາຍເທົ່າໃດ, ຫຼາຍບໍ່? ຖ້າຫຼາຍສະແດງວ່າສະພາບຄ່ອງມັນຫຼາຍເນາະ, ສະພາບຄ່ອງຄືລິຄວິດິຕີເນາະ. ແປວ່າສະພາບຄ່ອງ. ໂວລາທິລິຕີ ໂຕນີ້ຄວາມຜັນຜວນ. ດີເວີຊິຟິເຄຊັນ ໂຕນີ້ເນາະ, ຄືທີ່ເຮົາຕ້ອງໄດ້ກະຈາຍຄວາມສ່ຽງເນາະ. ສາມ ກໍຄືຄຳສັບໃນການອ່ານງົບການເງິນເນາະ, ເຮົາຕ້ອງເຫັນ ເວລາເຮົາເບິ່ງໃນງົບການເງິນນີ້ ບໍ່ວ່າຈະເປັນເວັບໄຊຂອງ nasdaq.com ຕ່າງໆ ຫຼືວ່າເວັບໄຊຂອງ TradingView ຫຼືວ່າເວັບໄຊອື່ນໆ ບໍ່ວ່າຈະເປັນ Seeking Alpha ອີ່ຫຍັງຕ່າງໆ ເຮົາຈະເຫັນຄຳສັບພວກນີ້ຢູ່ໃນຫັ້ນເນາະ ຂອງບໍລິສັດນັ້ນວ່າມັນມີກຳໄລຂາດທຶນບໍ່ເນາະ. ບໍລິສັດທີ່ດີນີ້ນະທຸກຄົນ ທີ່ດີຫຼືບໍ່ດີ ເຮົາຕ້ອງເບິ່ງຈາກງົບການເງິນໃດ໋ ຫຼືວ່າ income statement ນີ້ ກຳໄລຂາດທຶນນີ້ ເຮົາຕ້ອງເບິ່ງສ່ວນນີ້ເນາະ. Revenue ນີ້ ລາຍໄດ້ ເຮົາຈະເຫັນທຸກບໍລິສັດທີ່ເຮົາໄປອ່ານງົບການເງິນ ເຮົາຈະເຫັນ revenue ຢູ່ແລ້ວເນາະ ວ່າມີລາຍໄດ້ເທົ່າໃດ ຫຼາຍບໍ່ ເຕີບໂຕທຸກປີບໍ່ຫັ້ນນະ. Profit ແປວ່າກຳໄລເນາະ, loss ຂາດທຶນ, capital loss ນີ້ຄືຂາດທຶນຈາກລາຄາທີ່ຫຸ້ນລົງເນາະ. ເວລາຫຸ້ນຂຶ້ນ 500 ຫຼຽນເນາະ ຖ້າມັນລົງມາຕ່ຳກວ່າ 500 ຖ້າເຮົາຂາຍໄປ ສະແດງວ່າ capital loss ແຫຼະ. ແຕ່ຖ້າອີກອັນໜຶ່ງເນາະ capital gain ຫັ້ນນະທຸກຄົນ ຕົວນັ້ນແມ່ນລາຄາທີ່ເຮົາໄດ້ຈາກລາຄາຂຶ້ນນະ. ຖ້າລາຄາ 500 ຖ້າມັນຂຶ້ນກາຍກວ່າ 500 ແລ້ວເຮົາຂາຍ ສະແດງວ່າສ່ວນຕົວນັ້ນເປັນ ເອີ້ນວ່າ capital gain ຫັ້ນນະ. Net profit ກຳໄລສຸດທິ, net income ລາຍໄດ້ສຸດທິເນາະ, EPS ນີ້ earning per share ເນາະ. ຄືຕົວນີ້ດຽວເຮົາຈະໄດ້ລົງເລິກອີກເທື່ອໜຶ່ງເນາະ. ໃນທີ່ນີ້ຂ້າພະເຈົ້າມາເຮັດຄລິບກ່ຽວກັບຄຳສັບຂອງນັກລົງທຶນທີ່ຄວນຮູ້ຊື່ໆເນາະ. Gross margin ນີ້ອັດຕາກຳໄລຂັ້ນຕົ້ນ, operating margin ຕົວນີ້ກຳໄລຈາກການດຳເນີນງານເນາະທຸກຄົນ. ຫຸ້ນທີ່ແພງຫຼືບໍ່ແພງນີ້ບໍ່ໄດ້ໝາຍຄວາມວ່າຫຸ້ນໃຫຍ່ເດ້ທຸກຄົນ. ເຮົາຕ້ອງເບິ່ງວ່າຫຸ້ນນັ້ນຫັ້ນ ບໍລິສັດນັ້ນຫັ້ນນະ ມີຫຸ້ນຫຼາຍບໍ່ ເພາະວ່າບາງທີນີ້ ຫຸ້ນລາຄາ 100 ຫຼຽນ ອາດຈະມີ market cap ສູງກວ່າ ຫຼືວ່າເປັນບໍລິສັດທີ່ໃຫຍ່ກວ່າຫຸ້ນລາຄາ 500 ຫຼຽນ 1000 ຫຼຽນກໍມີໄດ໋. ເພາະວ່າຫຸ້ນມັນຫຼາຍກວ່າເດ້. ລາຄາຫຸ້ນນ້ອຍຫັ້ນ ມັນອາດຈະຢູ່ 1000 ຫຼຽນກໍຢ່າ ແຕ່ວ່າຈຳນວນຫຸ້ນມັນໜ້ອຍ ສະແດງວ່າໃນສ່ວນນັ້ນກໍຖືວ່າເປັນບໍລິສັດທີ່ໜ້ອຍເຊັ່ນດຽວກັນເນາະ. ເຮົາມາເບິ່ງ balance sheet ງົບດຸນເນາະ. Balance sheet ຕົວນີ້ນີ້ ງົບດຸນນີ້ນະ ຂ້າພະເຈົ້າເຄີຍເຮັດກ່ຽວກັບການວິເຄາະຫຸ້ນ ເຮົາກໍຈະເຫັນເນາະ ຂອງຂ້າພະເຈົ້າລົງສອງ EP ການວິເຄາະຫຸ້ນຫັ້ນນະ. Asset ຕົວນີ້ນີ້ ເຮົາໄດ້ຍິນຕະຫຼອດເນາະ ບໍ່ວ່າຈະເປັນກູຣູຄົນດັງໆມາເວົ້າ asset asset ເນາະ ກໍຄືສິນຊັບຫັ້ນແຫຼະ. Liability ຕົວນີ້ເນາະ ຄືໜີ້ສິນ. Cash flow statement ຫຼືວ່າ cash flow ນີ້ນະ ຄືງົບກະແສເງິນສົດເນາະ. Free cash flow ຕົວນີ້ແຮ່ງເຮົາໄດ້ຍິນຕະຫຼອດເນາະ ຫຼືວ່າຕົວຫຍໍ້ FCF ນີ້ນະ ຄືເງິນສົດເຫຼືອຈິງ ຫຼືວ່າເງິນສົດອິດສະຫຼະ ເງິນສົດທີ່ຢູ່ໃນມືຂອງບໍລິສັດນັ້ນໆຫັ້ນນະ ເອີ້ນວ່າ free cash flow ເນາະ. Share price ລາຄາຕໍ່ໜຶ່ງຫຸ້ນເນາະ. Market cap ຕົວນີ້ມູນຄ່າຕະຫຼາດ ນີ້ແຫຼະ ມູນຄ່າຕະຫຼາດນີ້ ເຮົາບໍ່ໄດ້ເບິ່ງວ່າຈຳນວນ ລາຄາຫຸ້ນແພງ ກໍບໍ່ໄດ້ໝາຍຄວາມວ່າ market cap ຈະສູງສະເໝີໄປເນາະ. Enterprise value ເນາະ ຫຼືວ່າ EV ນີ້ມູນຄ່າບໍລິສັດຈິງເນາະ. Outstanding share ຕົວນີ້ແມ່ນຈຳນວນຫຸ້ນທັງໝົດທີ່ມີຢູ່ເນາະ. ມາເບິ່ງອັດຕາສ່ວນວັດມູນລະຄ່າເນາະທຸກຄົນ. ໜຶ່ງນີ້ກໍແມ່ນ PE ເນາະ. PE ນີ້ທຸກຄົນທີ່ລົງທຶນນີ້ນະ ເຮົາຄວນຮູ້ຈັກຄຳວ່າ PE ນະທຸກຄົນ ເພາະວ່າ PE ນີ້ມັນເປັນຄຳສັບພື້ນຖານທີ່ສຸດແຫຼະ. ຖ້າເຮົາບໍ່ຮູ້ຈັກຄ່າຂອງ PE ນີ້ນະ ເຮົາຈະບໍ່ຮູ້ເລີຍວ່າຫຸ້ນນັ້ນຖືກ ຫຼືວ່າແພງຫັ້ນນະ ຫຼືວ່າເຂົາຄາດຫວັງໃນການທີ່ມັນເຕີບໂຕສ່ຳໃດຫັ້ນນະທຸກຄົນ. ເພາະສະນັ້ນ PE ນີ້ເປັນສິ່ງທີ່ເຮົາຕ້ອງຮູ້ຈັກທີ່ສຸດໃນການລົງທຶນຫັ້ນນະ. ຖ້າເຮົາບໍ່ຮູ້ຈັກຄ່າຕົວນີ້ ຖືວ່າໝົດເລີຍກໍວ່າໄດ້ນະ ບຸກຄົນນັ້ນຫັ້ນນະທຸກຄົນ. PE ນີ້ບໍ່ໄດ້ບອກວ່າຫຸ້ນຖືກ ຫຼືວ່າແພງສະເໝີໃດ. ຫຸ້ນເຕີບໂຕນີ້ ສ່ວນຫຼາຍເຮົາຈະເຫັນ PE ສູງເນາະ ເຊັ່ນ Palantir PE ຈະຢູ່ 200 300 ເທົ່າເນາະ. ເພາະສະນັ້ນ ສະແດງວ່າຫຸ້ນນັ້ນຫັ້ນ ເຂົາຄາດຫວັງສູງໃນການທີ່ມັນຈະເຮັດກຳໄລໃຫ້ເຮົາໄດ້ຫຼາຍທີ່ສຸດຫັ້ນນະທຸກຄົນ. ນັກລົງທຶນທີ່ເກັ່ງນີ້ ສ່ວນຫຼາຍເຂົາຈະເບິ່ງຫຼາຍໆຄ່າເນາະ ບໍ່ໄດ້ເບິ່ງແຕ່ຄ່າດຽວນີ້ເດ້ທຸກຄົນ. ມັນມີຫຼາຍໆຄ່າຂອງບໍລິສັດຫັ້ນນະ. ໃນຄຳສັບພວກນີ້ລ້ວນແລ້ວແຕ່ມີຄຸນປະໂຫຍດຫັ້ນນະ. ມາເບິ່ງ forward PE ກໍຄື PE ໃນອະນາຄົດ PE ທີ່ເຂົາຄາດຫວັງໃນອະນາຄົດຫັ້ນນະ. ຕົວນີ້ PEG ຫຼືວ່າ PEG ratio ນີ້ນະ ມັນຈະວັດຄ່າຂອງບໍລິສັດນັ້ນຖືກແພງຄືກັນກັບ ເຊັ່ນດຽວກັບ PE ເນາະ. ດຽວເຮົາຈະລົງເລິກອີກເທື່ອໜຶ່ງພວກນີ້ທຸກຄົນ. PEG ratio ນີ້ຄື PE ທຽບການເຕີບໂຕເນາະ. PB ratio ລາຄາຕໍ່ມູນລະຄ່າທາງບັນຊີເນາະ. EV ຫຼືວ່າ EBITDA ນີ້ນະ ມູນຄ່າຕະຫຼາດ ມູນຄ່າບໍລິສັດຕໍ່ກຳໄລຈາກການດຳເນີນງານເນາະ. Fair value Fair ນີ້ເຮົາຮູ້ຢູ່ແລ້ວເນາະ Fair value ເນາະ ຄືມູນຄ່າທີ່ສົມເຫດສົມຜົນ ບໍລິສັດນັ້ນຫັ້ນນະ ມີ ລາຄາຫຸ້ນທີ່ສົມເຫດສົມຜົນຫັ້ນນະ. ບໍ່ວ່າຈະເປັນບໍລິສັດໃຫຍ່ ລາຄາສູງ ເຕີບໂຕດີຈັ່ງຊີ້ ເຂົາເອີ້ນວ່າ fair value ເນາະ. Over value ນີ້ຄືຫຸ້ນແພງກວ່າມູນລະຄ່າເນາະ. ເຊັ່ນ ຕອນນີ້ຫຸ້ນຫຼາຍໆຫຸ້ນ ໂດຍສະເພາະແມ່ນຫຸ້ນນ້ອຍນີ້ນະ ມັນຈະເປັນ over value ຫັ້ນນະ ເພາະວ່າສ່ວນຫຼາຍຖ້າເຂົາຄາດຫວັງສູງ ຫຼືວ່າເປັນຫຸ້ນທີ່ເຂົາປັ້ນຂຶ້ນມານີ້ນະ ເພື່ອຫຼໍ້ເມົ້ານີ້ນະ ສ່ວນຫຼາຍມັນຈະ over value ເນາະ. ລາຄາຫຸ້ນຈະແພງກວ່າມູນລະຄ່າ ມູນລະຄ່າອາດຈະຢູ່ 300-400 ລ້ານໂດລາຈັ່ງຊີ້ນະ 300-400 ລ້ານໂດລາ ແຕ່ວ່າລາຄາຫຸ້ນຈະໄປເປັນ 100 ຫຼຽນພຸ້ນ ມັນກະ over value ເກີນໄປເນາະ. ສ່ວນ under value ໂຕນີ້ນີ້ ທຸກຄົນໃນລົງທຶນ ຫຼືວ່າຄົນທີ່ຢູ່ໃນກຸ່ມເນາະ ອາດຈະຮູ້ຫຸ້ນ Novo ຫັ້ນນະ. Novo ຕອນນີ້ນີ້ເອີ້ນວ່າ under value ໄດ້ແລ້ວເດ້ ເພາະວ່າບໍລິສັດມີການເຕີບໂຕສູງ ເປັນບໍລິສັດໃຫຍ່ ແຕ່ວ່າລາຄາຫຸ້ນມັນລົງມາ 40-50 ຫຼຽນຫັ້ນນະ. ອັນນີ້ແຫຼະເອີ້ນວ່າຫຸ້ນຕ່ຳກວ່າມູນລະຄ່າເນາະ. Intrinsic value ໂຕນີ້ເປັນມູນລະຄ່າທີ່ແທ້ຈິງເນາະ. ມາເບິ່ງຫົກ ອັດຕາສ່ວນປະສິດທິພາບເນາະ ROE ROI ROA ໂຕນີ້ນີ້ສຳຄັນຄືກັນເດີທຸກຄົນເດີ. ເຮົາມາເບິ່ງ ROE ເນາະ. ROE ນີ້ກະຄືເອີ້ນວ່າຜົນຕອບແທນຕໍ່ສ່ວນຂອງຜູ້ຖືຫຸ້ນເນາະ. ROE ນີ້ຄືຫົວໃຈສຳຄັນຂອງຫຸ້ນທີ່ມີຄຸນນະພາບເນາະ. ຖ້າຫາກວ່າເຮົາເຫັນ ROE ໂຕນີ້ສູງຕໍ່ເນື່ອງນີ້ ແປວ່າບໍລິສັດນີ້ເອີ້ນວ່າໃຊ້ເງິນເກັ່ງ ໃຊ້ເງິນໃນການລົງທຶນອີ່ຫຍັງຕ່າງໆນະ. ROI ໂຕນີ້ຜົນຕອບແທນຈາກການລົງທຶນເນາະ. ROI ນີ້ຄືຜົນຕອບແທນຂອງເຮົາໃນຖານະທີ່ເຮົາເປັນນັກລົງທຶນນີ້ນະ. ຫຸ້ນດີນີ້ບໍ່ແມ່ນວ່າເຮົາຈະເຫັນແຄ່ມັນເຕີບໂຕໃດ ແຕ່ຕ້ອງທຳກຳໄລໃຫ້ດີອີກດ້ວຍເນາະ. ROA ນີ້ຜົນຕອບແທນຕໍ່ສິນຊັບເນາະ Operating Efficiency ເນາະ ປະສິດທິພາບການດຳເນີນງານ Debt to Equity ໂຕນີ້ ຫຼືວ່າ DE ເນາະ. ໂຕນີ້ຖ້າເຮົາອ່ານການເງິນນີ້ ໄປອ່ານງົບການເງິນຫັ້ນນະ ເຮົາກໍຈະເຫັນຄືກັນເນາະ DE ນີ້ນະ ອັດຕາສ່ວນໜີ້ຕໍ່ຫຸ້ນເນາະ. Current Ratio ຄວາມສາມາດຊຳລະໜີ້ໃນໄລຍະສັ້ນ. ເຈັດ ການເຕີບໂຕ ແລະ ຄວາມສ່ຽງ. ໄປໄວຊະ ຄລິບມັນຈະຍາວເນາະ. ມາເບິ່ງ Growth Rate ເນາະ ອັດຕາການເຕີບໂຕ. ໂຕນີ້ເຮົາເຫັນຕະຫຼອດເດ້ນີ້ CAGR ນີ້ນະ ເປັນຄຳຫຍໍ້ເດີໂຕນີ້ທຸກຄົນ. ອັດຕາການເຕີບໂຕສະເລ່ຍຕໍ່ປີນີ້ເນາະ ເຮົາອ່ານຄົນທີ່ມາໃຫ້ຄວາມຮູ້ ສ່ວນຫຼາຍເຂົາຈະຂຽນຕົວຫຍໍ້ໂຕນີ້ມາໃຫ້ໂລດ. Risk ໂຕນີ້ High Risk High Return ເນາະ ເຮົາຈະເຫັນຄວາມສ່ຽງ Return ຜົນຕອບແທນເນາະ. Downside ແປວ່າຄວາມສ່ຽງຂາລົງເນາະ ຫຸ້ນໂຕນັ້ນມີໂອກາດລົງຫັ້ນນະ. ສ່ວນວ່າ Upside ນີ້ແປວ່າໂອກາດຂາຂຶ້ນເນາະ ຫຸ້ນໂຕນັ້ນມີໂອກາດຂຶ້ນ. Moat ໂຕນີ້ເຮົາກໍຈະເຫັນເລື້ອຍໆເນາະ ຂ້າພະເຈົ້າອ່ານນີ້ ຂອງນັກວິເຄາະຕ່າງໆນະ ຈະເຫັນຕະຫຼອດນະ Moat ໂຕນີ້ນີ້ ແປວ່າຄວາມໄດ້ປຽບທາງການແຂ່ງຂັນເນາະ. ແນ່ນອນຢູ່ແລ້ວ ບໍລິສັດຫຸ້ນອີ່ຫຍັງຕ່າງໆນີ້ ມັນຈະມີບໍລິສັດຫຼາຍໆບໍລິສັດທີ່ເປັນຄູ່ແຂ່ງກັນເນາະ ມັນເຮັດໃນທຸລະກິດອັນດຽວກັນຫັ້ນນະ. ເພາະສະນັ້ນ Moat ໂຕນີ້ຖືວ່າເຮົາຕ້ອງເຂົ້າໃຈກັບມັນເນາະ. Breakout ການທະລຸເນາະ Breakout ໂຕນີ້ກໍເຫັນເລື້ອຍໆເນາະ ໃນການທີ່ເຂົາຈະອອກມາເວົ້າວ່າ Breakout Breakout ບໍ່ວ່າຈະເປັນທະລຸລົງ ຫຼືວ່າທະລຸຂຶ້ນຫັ້ນນະ. ເພາະວ່າ Breakout ນີ້ມັນຄືເສັ້ນກຣາຟທີ່ມັນເຄີຍຂຶ້ນຕ້ານຢູ່ແລ້ວເນາະ ແຕ່ວ່າມັນສາມາດຂຶ້ນໄປອີກນີ້ ເອີ້ນວ່າ Breakout ຂຶ້ນໄປເນາະ ສະແດງວ່າມັນທະລຸຂຶ້ນໄປອີກ. Trend ໂຕນີ້ແນວໂນ້ມເນາະ ໂຕນີ້ Trend ແນວໂນ້ມ. ສ່ວນຄຳວ່າ Market Sentiment ໂຕນີ້ເນາະ ແມ່ນອາລົມຂອງຕະຫຼາດເນາະທຸກຄົນ. ມາເບິ່ງເງິນປັນຜົນ ແລະ ລາຍໄດ້ເນາະ ຄຳສັບທີ່ກ່ຽວກັບການປັນຜົນເນາະ. Dividend ນີ້ແປວ່າເງິນປັນຜົນ. Dividend Yield ນີ້ອັດຕາຜົນຕອບແທນປັນຜົນເນາະ ສ່ວນຫຼາຍເຮົາຈະເຫັນເປັນເປີເຊັນເນາະ ວ່າ Yield ຕໍ່ປີນີ້ຈັກເປີເຊັນ 1% 2% ບໍ່ ເຮົາຈະເຫັນເປັນເປີເຊັນເນາະ. Payout Ratio ນີ້ສັດສ່ວນການຈ່າຍປັນຜົນ. Dividend Growth ນີ້ການເຕີບໂຕຂອງປັນຜົນເນາະ. ແນ່ນອນຢູ່ແລ້ວວ່າຖ້າປັນຜົນໂຕນັ້ນມັນຈ່າຍບາດດຽວຫຼາຍໆນີ້ ສະແດງວ່າຫຸ້ນນັ້ນມັນສ່ຽງແລ້ວເນາະໃນການປັນຜົນ. ຖ້າຫາກວ່າມັນຄ່ອຍຈ່າຍເທື່ອລະໜ້ອຍເທື່ອລະໜ້ອຍ ຈົນຮອດຫຼາຍຂຶ້ນຫຼາຍຂຶ້ນຫັ້ນນະ ຫຼາຍໆປີມັນຄ່ອຍເພີ່ມຂຶ້ນທຸກປີທຸກປີເທື່ອລະໜ້ອຍຫັ້ນນະ ສະແດງວ່າການຈ່າຍປັນຜົນໂຕນັ້ນມັນເຕີບໂຕດີເນາະ. Ex Dividend ນີ້ມື້ຂຶ້ນເຄື່ອງໝາຍບໍ່ໄດ້ຮັບປັນຜົນ ໝາຍຄວາມວ່າ ຖ້າເຮົາຢາກໄດ້ປັນຜົນໃນເດືອນໜ້າ ເຮົາຕ້ອງຊື້ກ່ອນເຄື່ອງໝາຍ EX ໂຕນີ້ຂຶ້ນ ເກັດບໍ່? ຖ້າຫາກວ່າມັນຂຶ້ນໂຕນີ້ແລ້ວ ແລະ ເຮົາຊື້ຫັ້ນ ໃນເດືອນໜ້ານີ້ເຮົາຈະບໍ່ໄດ້ ແຕ່ວ່າໃນເດືອນຕໍ່ໄປເຮົາຈະໄດ້ເນາະ. ເພາະສະນັ້ນ ຖ້າເຮົາຢາກໄດ້ປັນຜົນໃນເດືອນຖັດໄປ ເຮົາຕ້ອງຊື້ກ່ອນຄຳເຄື່ອງໝາຍ EX ໂຕນີ້ຈະຂຶ້ນເນາະທຸກຄົນ. ໃນ TradingView ມັນຈະເຫັນດອກ ກົດຕົວ D ທາງດ້ານລຸ່ມຫັ້ນມັນຈະເຫັນເນາະ. Yield ໂຕນີ້ນີ້ຜົນຕອບແທນເປັນເປີເຊັນເນາະ ນີ້ Yield ໂຕນີ້ນີ້ແຫຼະ ຜົນຕອບແທນເປັນເປີເຊັນຕໍ່ປີຕໍ່ປີມັນເທົ່າໃດເທົ່າໃດ. ແຄັບປິທໍເກນນີ້ຄືກຳໄລຈາກການທີ່ເຮົາຂາຍຫຸ້ນເນາະ, ຖ້າຫຸ້ນຂຶ້ນເຮົາກໍຈະໄດ້ກຳໄລໂຕນີ້. ມັນຄ້າຍໆກັບແຄັບປິທໍລອສເມື່ອກີ້ນີ້ນະ, ໂຕນັ້ນຖ້າຫຸ້ນລົງເຮົາຈະຂາດທຶນ, ໂຕນີ້ແຄັບປິທໍເກນ ຖ້າຫຸ້ນຂຶ້ນເຮົາກໍຈະໄດ້ກຳໄລເນາະ. ມາເບິ່ງປະເພດຂອງຫຸ້ນເນາະ ແລ້ວກະເຊັກເຕີ. ປະເພດຂອງຫຸ້ນນີ້ຂ້າພະເຈົ້າເຄີຍເຮັດຄລິບແລ້ວເນາະ, ໂກຣດສະຕັອກນີ້ເຕີບໂຕ, ແວລູສະຕັອກ ຫຸ້ນຄຸນຄ່າເນາະ, ດິວິເດັນນີ້. ໂຕນີ້ຂ້າພະເຈົ້າເຄີຍເຮັດສະເພາະແລ້ວເນາະ ກ່ຽວກັບປະເພດຂອງຫຸ້ນເນາະທຸກຄົນ. ເຮົາມາເບິ່ງທາງດ້ານລຸ່ມ ເຊັກເຕີ ຫຼືວ່າອິນດັສທຣີ ໂຕນີ້ນີ້ແປວ່າກຸ່ມອຸດສາຫະກຳເນາະ. ໂຕນີ້ແຫຼະ ໃນຫຸ້ນທີ່ເຮົາຊື້ຫັ້ນນະ ມັນຈະຢູ່ໃນອຸດສາຫະກຳໃດຫັ້ນນະ, ມັນຈະຢູ່ໃນເຊັກເຕີໃດ ເຊັກເຕີໃດ ເຂົາມັກເວົ້າຫັ້ນນະ. ETF ນີ້ກອງທຶນຊື້ຂາຍກັບຫຸ້ນ, ຂ້າພະເຈົ້າເຄີຍເຮັດຄລິບແລ້ວໂຕນີ້ເນາະ. ອິນເດັກດັດຊະນີນີ້ ເຊັ່ນຍົກຕົວຢ່າງ S&P 500 NASDAQ ນີ້ ເອີ້ນວ່າດັດຊະນີ S&P 500 ເນາະ, ພາສາອັງກິດວ່າອິນເດັກ. ເຮັດຈ໌ຟັນໂຕນີ້ເນາະ ແປວ່າກອງທຶນການພວກເກັງກຳໄລນະ, ເປັນກອງທຶນໃຫຍ່ ມີພະນັກງານຫຼາຍໃນການເກັງກຳໄລ ແລ້ວກະເອົາກຳໄລມາຈ່າຍໃຫ້ນັກລົງທຶນເນາະ, ເອີ້ນວ່າເຮັດຈ໌ຟັນ. ມາເບິ່ງໜ້າທີ 10 ບາດນີ້ ຄຳສັບນັກລົງທຶນຂັ້ນສູງທີ່ເຂົາມັກເວົ້າເນາະ. ແນ່ນອນຢູ່ແລ້ວເນາະ ໃນການລົງທຶນນີ້ນະ ໃນຕະຫຼາດຫຸ້ນນີ້ນະ ເຂົາ ສ່ວນຫຼາຍແລ້ວນີ້ ຫຸ້ນນີ້ມັນບໍ່ໄດ້ເປັນຕາຢ້ານເດ້ທຸກຄົນ, ຫຸ້ນນີ້ມັນບໍ່ໄດ້ເປັນຕາຢ້ານຈັກດີ້ເນາະ, ແຕ່ວ່າຄວາມຢ້ານຂອງຄົນເທົ່ານັ້ນເນາະ ທີ່ຈະເຮັດໃຫ້ເຮົາຂາດທຶນນີ້ນະ. ຄົນທີ່ຊະນະຕະຫຼາດນີ້ ຄືຄົນທີ່ຄວບຄຸມອາລົມຂອງຕົວເອງໄດ້ເນາະທຸກຄົນ. ນັກລົງທຶນສະຖາບັນໃຫຍ່ໆນີ້ ສ່ວນຫຼາຍເຂົາຈະຮູ້ຂໍ້ມູນເຊີງເລິກເນາະ. ຖ້າເຮົາບໍ່ເຂົ້າໃຈຄຳສັບພວກນີ້ນີ້ນະ ເຮົາອາດຈະບໍ່ເຂົ້າໃຈໃນສິ່ງທີ່ເຂົາເວົ້າອອກມາເນາະ. ເພາະສະນັ້ນ ຖ້າເຮົາເຂົ້າໃຈຄຳສັບພວກນີ້ ເຮົາຈະຄິດແບບມືອາຊີບຫຼາຍຂຶ້ນເນາະທຸກຄົນເນາະ. ເບິ່ງບາຍແບັກ, ບາຍແບັກນີ້ຄືຊື້ຫຸ້ນຄືນເນາະ, ການທີ່ບໍລິສັດຊື້ຫຸ້ນຄືນ. ແນ່ນອນຢູ່ແລ້ວ ບໍລິສັດນີ້ເຂົາຈະມັກຂາຍແລ້ວກະຊື້ຄືນ, ເພາະວ່າການທີ່ຫຸ້ນມັນຂຶ້ນມາຫຼາຍ ເຂົາຈະຂາຍເອົາກຳໄລເນາະ, ແລ້ວກະໃນເມື່ອເຂົາຂາຍແລ້ວນີ້ ຫຸ້ນມັນຈະຕົກ. ຖ້າມັນຕົກກວ່າມູນລະຄ່າປັບນີ້ ຫຼືວ່າເອີ້ນວ່າອັນເດີແວລູ ທີ່ເຮົາຮຽນມາເມື່ອກີ້ນີ້ ເຂົາຈະຊື້ຄືນທັນທີເນາະ, ເພາະວ່າເຂົາຮູ້ວ່າໃນອະນາຄົດນີ້ ຫຸ້ນເຂົາມັນຕ້ອງລາຄາສູງກວ່ານີ້ຈັ່ງຊີ້ນະ. ເພາະສະນັ້ນ ຖ້າເຮົາເຫັນຄຳວ່າບາຍແບັກ ຫຼືວ່າບໍລິສັດມີການຊື້ຫຸ້ນຄືນນີ້ ເຮົາຄວນພິຈາລະນາໃນຫຸ້ນນັ້ນໆແລ້ວເດີ. ດິລູຊັນ ໂຕນີ້ເນາະ ຫຸ້ນເພີ່ມທຶນເນາະ. ອິນໄຊເດີເທຣດດິງ ໂຕນີ້ການຊື້ຂາຍຂອງຜູ້ບໍລິຫານເນາະ. ອິນສະຕິຈູຊັນນໍອິນເວສເຕີເນາະ ນັກລົງທຶນສະຖາບັນ. ເອີນິງຄໍນີ້ ເຮົາເຫັນຕະຫຼອດຄືກັນຄຳສັບນີ້. ປະຊຸມງົບການເງິນເນາະ ຫຼືວ່າການປະຊຸມກ່ຽວກັບບໍລິສັດນັ້ນໆແຫຼະ. ບູມມາເກັດ ແບມາເກັດ ໂຕນີ້ເຮົາເຫັນຕະຫຼອດຄືກັນ, ຕະຫຼາດຂາຂຶ້ນ ຕະຫຼາດຂາລົງເນາະ. ຄໍເຣັກຊັນ ການປັບຖານ, ແນ່ນອນຢູ່ແລ້ວເນາະ ມັນຈະມີຊ່ວງໜຶ່ງດອກຂອງບໍລິສັດໃນແຕ່ລະປີ ມັນຈະມັກມີການປັບຖານຂອງບໍລິສັດເນາະ. ບໍ່ເຊື່ອກະສາມາດໄປເບິ່ງ S&P 500 ໄດ້ເນາະ, ກຣາຟມັນຈະມີລົງມາປັບນີ້ ເອີ້ນວ່າມັນຈະປັບຖານເນາະ, ເພາະວ່າຫຸ້ນມັນຂຶ້ນສູງເກີນໄປປັບນີ້ ເຂົາຈະປັບຖານເນາະ. ໃນເມື່ອເຂົາປັບຖານ ກໍໝາຍຄວາມວ່ານັກລົງທຶນເຂົາຈະຂາຍແຫຼະ, ເພາະວ່າຫຸ້ນມັນສູງເກີນໄປແຫຼະ ເຂົາຈະຂາຍຫຸ້ນທຳກຳໄລ. ໃນຕອນນັ້ນແຫຼະເອີ້ນວ່າການປັບຖານ. ໂຟໂມ ນີ້ຕົວຫຍໍ້ເດີ, ຕົວຈິງມັນຄື Fear of Missing Out ເນາະ, ຄືຢ້ານຕົກລົດແຫຼະ, ຄຳສັບງ່າຍໆຄືຢ້ານຕົກລົດ. ຕົວນີ້ເຮົາຈະໄດ້ຍິນຄຳວ່າຢ້ານຕົກລົດ ຢ້ານຕົກລົດເນາະ. ຢ້ານຕົກລົດນີ້ຄືການທີ່ເຮົາຊື້ໃນລາຄາທີ່ສູງຫັ້ນນະ, ແນ່ນອນຢູ່ແລ້ວເນາະ, ເອີ້ນວ່າຢ້ານຕົກລົດ ກໍຄືຫຸ້ນມັນຂຶ້ນສູງເກີນໄປແລ້ວນະ, ຂຶ້ນເອົາ ຂຶ້ນເອົາໂດຍທີ່ບໍ່ລົງຫັ້ນນະ. ສ່ວນຫຼາຍນັກລົງທຶນມືໃໝ່ເນາະ ມັກເຂົ້າຊື້ ເພາະວ່າຢ້ານຕົກລົດນີ້ແຫຼະ. ເຂົ້າຊື້ປັບ ສະແດງວ່າຊື້ຈຸດດອຍແລ້ວເດ້, ເພາະຄະແນນມັນຂຶ້ນເອົາ ຂຶ້ນເອົາເດ້, ຈະຊື້ປຸບ ຂຶ້ນປຸບແລ້ວຫຸ້ນມັນລົງມາປັບນີ້ ສະແດງວ່າຕອນນັ້ນຖືວ່າຈະຕິດດອຍແລ້ວ. ເພາະສະນັ້ນບໍ່ຕ້ອງຢ້ານດອກຕົກລົດເນາະ, ຫຸ້ນມີຂຶ້ນມີລົງ, ມັນມີບໍ່ມື້ໃດມື້ໜຶ່ງມັນກໍລົງໃຫ້ເຮົາຢູ່ແລ້ວເນາະ. ພານິກເຊວ ໂຕນີ້ເຮົາຈະເຫັນຕະຫຼອດຄືກັນ, ຄືການທີ່ແຫ່ຂາຍດ້ວຍຄວາມຕົກໃຈ, ກໍຄືໃນເມື່ອນັກລົງທຶນລາຍໃຫຍ່ເຂົາຂາຍປັບ, ໃນເມື່ອເຂົາຂາຍແລ້ວເນາະ, ເຈົ້ານີ້ຢ້ານຂາດທຶນ, ກໍເລີຍແຫ່ຂາຍນຳເຂົາຫັ້ນນະ, ໂດຍບໍ່ຮູ້ວ່າມື້ໜຶ່ງຫຸ້ນມັນຈະຂຶ້ນສູງກວ່ານັ້ນຫັ້ນນະ, ຫຼືວ່າຂາຍແລ້ວຫຸ້ນຂຶ້ນປັບກໍມີໄດ໋. ອັນນີ້ແຫຼະ ພານິກເຊວເນາະ. ດຣໍດາວ ໂຕນີ້ຄືການປັບຖານຂອງພອດ. ມາເບິ່ງຄຳສັບຍາວເນາະ, ໜ້າສຸດທ້າຍເລີຍນີ້ທຸກຄົນ, ຄຳສັບຍາວ. ອັນນີ້ຄຳສັບສາຍຍາວແຫຼະ, ຄືການທີ່ເຮົາຈະລົງທຶນໃນໄລຍະຍາວຫັ້ນນະ. ທາມຮໍຣິຊອນເນາະ, ໄລຍະເວລາໃນການລົງທຶນເນາະ. ຄອມພາວດິງນີ້ ຂ້າພະເຈົ້າເຮັດຄລິບລ່າສຸດນີ້ເນາະ, ຄືພະລັງຂອງດອກເບ້ຍທົບຕົ້ນເນາະ. ດອນລາຄອສເອເວີເຣຈິງເນາະ, ໂຕນີ້ DCA ນີ້ທຸກຄົນກໍຄືຊິຮູ້ຈັກເນາະ, ນັກລົງທຶນເຮົາສ່ວນຫຼາຍຈະຮູ້ຈັກຄຳວ່າ DCA ນີ້ຄືການຖົ່ວສະເລ່ຍເນາະ, ນີ້ຂ້າພະເຈົ້າຂຽນຜິດ, ການຖົ່ວສະເລ່ຍຕົ້ນທຶນເນາະ, ຊື້ໃນລາຄາເກົ່າທຸກໆເດືອນ ທຸກໆເດືອນ, ວັນທີເດືອນປີເກົ່າຫັ້ນນະ. ຕົວນັ້ນແຫຼະເອີ້ນວ່າການຖົ່ວສະເລ່ຍ. Conviction ຄວາມເຊື່ອໝັ້ນໃນການຖືຫຸ້ນເນາະ. ການທີ່ເຮົາຈະຖືຫຸ້ນໃນໄລຍະຍາວນີ້ ເຮົາຕ້ອງໄດ້ເຊື່ອໝັ້ນໃດ໋. ເພາະສະນັ້ນ ຖ້າເຮົາບໍ່ເຊື່ອໝັ້ນນີ້ ເຮົາຈະຖືບໍ່ໄດ້ຍາວນະທຸກຄົນ. ທຸກຄົນຮູ້ບໍ່ວ່າຄຳສັບທີ່ຂ້າພະເຈົ້າລວບລວມມາໃນຄລິບນີ້ນີ້ນະ ຖືວ່າເປັນຄຳສັບທີ່ສຳຄັນໃນການລົງທຶນເນາະ. ຖ້າເຈົ້າຄິດວ່າເຈົ້າຈະລົງທຶນໃນໄລຍະຍາວ ເຈົ້າຄວນຮູ້ຄຳສັບພວກນີ້ໄວ້ເນາະ. ມີໝູ່ຂອງຂ້າພະເຈົ້າຄົນໜຶ່ງທີ່ລາວຊື້ປຶ້ມປະມານສອງສາມຫົວ ກ່ຽວກັບງົບການເງິນໂດຍສະເພາະ ເພື່ອມາອ່ານງົບການເງິນ ແລະກະນອກຈາກນັ້ນລາວຍັງຂຽນຄຳສັບກ່ຽວກັບງົບການເງິນນີ້ນະ ຂຽນແລະກະຈົດ ຈົດແລະກະອ່ານ ອ່ານແລະກະຈົ່ມ ຈົ່ມຈົນໄດ້ນະ. ເພາະສະນັ້ນ ຄວາມພະຍາຍາມຂອງລາວ ຂ້າພະເຈົ້າຖືວ່ານັບຖືເນາະ ໃນການຕັ້ງໃຈໃນການລົງທຶນໄລຍະຍາວຂອງລາວເນາະ ເຊິ່ງລາວກໍເປັນລູກທີມຂອງຂ້າພະເຈົ້ານີ້ແຫຼະ ແຕ່ວ່າເປັນໝູ່ເນາະ. ຂ້າພະເຈົ້າເຊື່ອໝັ້ນໃນຕົວລາວ ກັນລາວເປັນຄົນເກັ່ງ ແລະກະເປັນຄົນມີວິໄນເນາະ. ເພາະສະນັ້ນ ຖ້າເຮົາຢາກລົງທຶນໃນການຊື້ຫຸ້ນເມກາໄລຍະຍາວນີ້ນະ ເຮົາຕ້ອງຮູ້ຄຳສັບພວກນີ້ໄວ້ເນາະ ເພາະວ່າມັນຈະເປັນຄວາມຮູ້ໃຫ້ເຮົາຄ່ອນຂ້າງວ່າຫຼາຍເຕີບ ໃນການທີ່ເຮົາຈະລົງທຶນຫຸ້ນເມການີ້ນະທຸກຄົນ. ເພາະວ່າຖ້າເຮົາບໍ່ຮູ້ຄຳສັບພວກນີ້ ຄືຂ້າພະເຈົ້າເວົ້າຕົ້ນຄລິບຫັ້ນແຫຼະວ່າ ຖ້າເຮົາບໍ່ຮູ້ຄຳສັບພວກນີ້ ເຮົາຈະຟັງເຂົາບໍ່ຮູ້ເລື່ອງເນາະ ບໍ່ວ່າຈະເປັນການອ່ານງົບການເງິນ, ການສົນທະນາກັບໝູ່ເພື່ອນ, ການສົນທະນາໃນກຸ່ມ ຫຼື ການທີ່ເຮົາຈະໄປອ່ານບົດວິເຄາະຕ່າງໆຂອງນັກລົງທຶນລາຍໃຫຍ່ ເຮົາຈະບໍ່ເຂົ້າໃຈຖ້າເຮົາບໍ່ຮູ້ຄຳສັບພວກນີ້ເນາະ. ເພາະສະນັ້ນ ຂ້າພະເຈົ້າຢາກໃຫ້ທຸກຄົນອັດ ຫຼືວ່າແຄປຈໍໄວ້ໃນແຕ່ລະໜ້າ ແຕ່ລະໜ້າທີ່ຂ້າພະເຈົ້າເອົາມາບອກໃນມື້ນີ້ເນາະ ແລ້ວກະໄປຈົດໄປຈົ່ມໄດ້. ຖ້າທຸກຄົນສາມາດຈົ່ມຄຳສັບພວກນີ້ ຖືວ່າຄ່ອນຂ້າງວ່າເປັນມືອາຊີບຂຶ້ນມາອີກເນາະທຸກຄົນ. ເອົາ ຄລິບນີ້ຖືວ່າຂໍຈົບຄລິບພຽງສ່ຳນີ້ເດີທຸກຄົນ. ພໍ້ກັນຄລິບໜ້າ. ຂໍຂອບໃຈເນາະ.